ຂຸນນ້ຳຄຳດິບ ເມືອງມະຫາໄຊ ແຂວງຄຳມ່ວນ. ບັນຍາກາດທຳມະຊາດອີ່ຫຼີພີ່ນ້ອງເອີຍ, ວິວໂຄດງາມເລີຍ, ຫອມພູຫອມຜາ. ແຫຼ່ງທ່ອງທ່ຽວຂຸນນ້ຳຄຳດິບ, ຂຸນນ້ຳຄຳດິບ ທົວຣິດຊາຍ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວສອນຢູ່ທີ່ແຫຼ່ງທ່ອງທ່ຽວຂຸນນ້ຳຄຳດິບ ເມືອງມະຫາໄຊ ແຂວງຄຳມ່ວນ. ເປັນແຫຼ່ງທ່ອງທ່ຽວທາງທຳມະຊາດ, ມີນ້ຳຕົກຕາດ ອ້ອມຮອບໄປດ້ວຍພູຜາຫີນປູນພີ່ນ້ອງ, ສວຍງາມ. ສະຖານທີ່ໃກ້ກັບຖ້ຳແອ່ນ, ຖ້ຳນາງແອ່ນເນາະ, ໃກ້ກັບເມືອງທ່າແຂກ. ນີ້ກໍມາກັບອ້າຍໃຫຍ່ເຮົາຄືເກົ່າເນາະ, ບ່າວແປງບ້ານນາ. ສະບາຍດີ. ເປັນຈັ່ງໃດ ງາມຢູ່ບໍ່? ຄັກຢູ່ ຄັກຢູ່ພີ່ນ້ອງ. ຄັກບໍ່? ແມ່ນລະ. ຢ່າລືມຈະພາພີ່ນ້ອງມາທ່ຽວໃຫ້ໄດ້. ມາທ່ຽວໃຫ້ໄດ້ບໍ່? ແມ່ນ. ຄັ້ງແລກຂ້ອຍວ່າໃນຄັ້ງແລກເລີຍ. ເຈົ້າເປັນຄົນທ່າແຂກ ແຕ່ບໍ່ເຄີຍມາ. ອໍ ເຄີຍມາ ເຄີຍມາຄັ້ງແລກເນາະ. ບັນຍາກາດທຳມະຊາດອີ່ຫຼີພີ່ນ້ອງເອີຍ. ຍາມຝົນນີ້ມັນຈະງາມ, ນ້ຳກໍຈະຫຼາຍ. ອັນນີ້ເປັນນ້ຳຕົກທີ່ເພິ່ນຕົບແຕ່ງປະສົມປະສານກັບແບບທຳມະຊາດ. ຢູ່ໃນສະຖານທີ່ແຫ່ງນີ້ກໍຈະມີຮ້ານອາຫານເນາະ, ມີອາຫານ ມີເຄື່ອງດື່ມໄວ້ຄອຍບໍລິການແຂກນັກທ່ອງທ່ຽວ. ຖືວ່າອາຫານການກິນກໍບໍ່ແພງພີ່ນ້ອງ, ລາຄາປົກກະຕິສ່ຳເພິ່ນຂາຍທົ່ວໄປຫັ້ນລະ. ແຕ່ສິ່ງທີ່ງາມທີ່ສຸດກໍຄືທຳມະຊາດ, ເໝາະແກ່ການມາພັກຜ່ອນ, ມາກິນເຂົ້າປ່າກັບຄອບຄົວ, ກັບໝູ່ເພື່ອນ ຫຼືວ່າກັບຊູ້ກັບແຟນກໍໄດ້ເນາະ. ບ່າວສອນກໍເຄີຍມາຫຼາຍຄັ້ງແລ້ວເນາະ, ຄັ້ງນີ້ເປັນຄັ້ງທີສາມແລ້ວພີ່ນ້ອງທີ່ມາຂຸນນ້ຳຄຳດິບ. ທີ່ພີ່ນ້ອງເຫັນນັ້ນແມ່ນຂົວຂ້າມໄປຝັ່ງເບື້ອງນັ້ນເນາະ, ເປັນຂົວໄມ້. ບ່າວສອນມັກແຕ່ນ້ຳຕົກນີ້ແຫຼະພີ່ນ້ອງ, ງາມອີ່ຫຼີ, ສາມາດລົງຫຼິ້ນໄດ້, ແຕ່ວ່າມັນຊິມື່ນໜ້ອຍໜຶ່ງ, ຕ້ອງລະມັດລະວັງ. ສັ່ງຕຳສົ້ມມາກິນພີ່ນ້ອງ, ຕຳມົ້ວແຊບຂະໜາດ, ຫຼືວ່າຕຳລວມມິດ, ກິນກັບອ້າຍໃຫຍ່ເຮົາສອງຄົນ. ແຊບບໍ່? ຄັບໆໆ ມາ ກິນໄປນຳ ແລ້ວກໍຊົມວິວນ້ຳຕົກໄປນຳພີ່ນ້ອງເອີຍ. ສະຖານທີ່ບ່ອນນີ້ເປັນທຳມະຊາດຂະໜາດພີ່ນ້ອງ, ຂົວໂຊກຖາວອນ. ເປັນຂົວໄມ້ເນາະ, ເພິ່ນປະດັບປະດາຕົບແຕ່ງສວຍງາມເດ້. ກາງຄືນນີ້ກໍໄຕ້ດອກໄຟປະດັບປະດາຮຸ່ງແຈ້ງຄັກ. ງາມອີ່ຫຼີພີ່ນ້ອງ, ນ້ຳຕົກ. ນີ້ຄືຂຸນນ້ຳຄຳດິບ. ນ້ຳຕົກອັນນີ້ເພິ່ນຕົກແຕ່ງເອົາເນາະ, ປະສົມປະສານກັບທຳມະຊາດ, ສວຍງາມຄືກັນພີ່ນ້ອງເອີຍ. ນ້ຳໃສເດ້, ເໝາະແກ່ການມາຫຼິ້ນມາພັກຜ່ອນເນາະ, ກັບຄອບກັບຄົວ ກັບໝູ່ເພື່ອນຊູ້ແຟນ. ທາງດ້ານໜ້ານີ້ຈະເປັນຜາເນາະ, ຫີນຜາພີ່ນ້ອງ. ໂຄໂລເຄເລຢູ່. ມີຕູບຫຼາຍຕູບໄວ້ຄອຍບໍລິການແຂກນັກທ່ອງທ່ຽວເນາະ, ບໍ່ຕ້ອງຢ້ານວ່າຕູບຊິເຕັມພີ່ນ້ອງ. ສະຖານທີ່ຈອດລົດກໍກວ້າງຂວາງພີ່ນ້ອງເອີຍ. ຜາເລີຍພີ່ນ້ອງເອີຍ, ງາມອີ່ຫຼີ. ນີ້ເປັນທາງມາແຕ່ທ່າແຂກ. ເດີນທາງຕໍ່ພີ່ນ້ອງ, ພາພີ່ນ້ອງໄປຊົມວິວດ້ານເທິງຂອງຂຸນນ້ຳຄຳດິບ. ເລີ່ມຂຶ້ນໂນນແລ້ວເດີພີ່ນ້ອງ ບາດນີ້ນະ, ຂຶ້ນໂນນ ຫຼືວ່າຄ້ອຍຊັນເນາະ, ຕ້ອງໄດ້ໃຊ້ເລກໜຶ່ງຂຶ້ນ. ນີ້ຮອດແລ້ວ ຈຸດຊົມວິວພີ່ນ້ອງ, ງາມອີ່ຫຼີເດ້. ພູຈົນອື້ຂຶ້ນມາເທິງພີ້. ເພາະວ່າມັນຢູ່ສູງກວ່າລະດັບນ້ຳທະເລຫັ້ນນະ. ຈຸດຊົມວິວຂຸນນ້ຳຄຳດິບ. ອັນນີ້ເປັນທາງລົງເນາະ ແລ້ວກໍທາງຂຶ້ນມາ. ບ່ອນນີ້ສູງຂະໜາດໃດພີ່ນ້ອງ, ຈະສາມາດແນມເຫັນວິວພູເຂົາຫີນປູນ ບ້ານເຫຼົ່ານາຄຳ ເມືອງມະຫາໄຊໄດ້. ທາງໜ້າຂອງບ່າວສອນກໍຊິເປັນໂຮງງານຊີເມັນ ຫຼືວ່າໂຮງງານຊີມັງນະ. ຖືວ່າສູງພໍສົມຄວນພີ່ນ້ອງ. ວິວໂຄດງາມເລີຍ. ໂທ້ ວິວອະລັງການແທ້ພີ່ນ້ອງເນາະ ງາມອີ່ຫຼີ. ໂຮງງານຊີເມັນ ງາມອີ່ຫຼີ ທຳມະຊາດພີ່ນ້ອງ ພູຜາປ່າດົງ. ຮອດດ້ານລຸ່ມແລ້ວບາດ ທາງໃຫຍ່ທາງໄປມະຫາໄຊ. ໂອ້ ໄປເສັ້ນທາງລັດ ໄປທ່າຝຣັ່ງ ບໍ່ແນ່ໃຈວ່າຊິໄປໄດ້ບໍ່. ຢ້ານນ້ຳຖ້ວມກ່ອນພີ່ນ້ອງ ຄັນນ້ຳຖ້ວມກໍໄດ້ກັບທາງເກົ່າເນາະ ທາງໄປຕາມຮ່ອມພູຮ່ອມຜາ. ທາງເສັ້ນນີ້ແມ່ນເຂົ້າໄປທາງບ້ານຄອກ ບ້ານນາຍໍເນາະ. ທຳມະຊາດນີ້ງາມເລີຍພີ່ນ້ອງ. ຮອດບ້ານນາຍໍແລ້ວພີ່ນ້ອງ ງາມຂະໜາດທຳມະຊາດເລີຍ ວິວພັນລ້ານ. ບ້ານນາຍໍລາວຈຶ່ງເປັນບ້ານຄອກ ບ້ານທີ່ຢູ່ກາງທຳມະຊາດອີ່ຫຼີ. ນາຍໍແລ້ວກໍຕໍ່ໃສ່ບ້ານທອກ ບ້ານທອກຈະມີແຫຼ່ງທ່ອງທ່ຽວເດ້ ເອີ້ນວ່າຫາດບ້ານທອກເນາະ. ແຫຼ່ງທ່ອງທ່ຽວຍາມລະດູແລ້ງ ໂດຍສະເພາະຍາມສົງການ ຫຼືວ່າປີໃໝ່ລາວ. ນີ້ເປັນໂຮງຮຽນປະຖົມສົມບູນ. ຂ້າງທາງມີສາຍນ້ຳພ້ອມ ງາມອີ່ຫຼີພີ່ນ້ອງເອີຍ ນ້ຳທຳມະຊາດ. ບ້ານຊ່ອງກໍບໍ່ຄ່ອຍແອອັດພໍປານໃດ. ສ່ວນຫຼາຍຈະເປັນຮົ້ວເປັນສວນຂອງພີ່ນ້ອງຊາວບ້ານ ເຈົ້າມາຢູ່ຮົ້ວຢູ່ສວນແລ້ວ. ຊິລັດໄປທາງທ່າຝຣັ່ງ ຍັງບໍ່ແນ່ໃຈວ່າໄປໄດ້ຫຼືບໍ່ເນາະ ບໍ່ໄດ້ຖາມຊາວບ້ານຊ້ຳ. ໄປເບິ່ງຕົວຈິງເນາະພີ່ນ້ອງ. ນ້ຳໜ້າຈະຖ້ວມແລ້ວບໍ່ຈັກ ເພາະວ່າໄປບໍ່ໄດ້ໄປ. ອັນນີ້ກໍນ້ຳຖ້ວມມາຮອດນັ້ນແຫຼະ. ເຫັນລະບໍ່ບາດນີ້ ນ້ຳຖ້ວມແລ້ວ ໄປບໍ່ໄດ້ພີ່ນ້ອງ ເກມ ໄປບໍ່ໄດ້ພີ່ນ້ອງເອີຍ ນ້ຳຖ້ວມທາງລະ ໄປບໍ່ໄດ້ພີ່ນ້ອງ ເກມ ໄດ້ກັບທາງເກົ່າ. ສາຍນ້ຳໂດນມັນຍູ້ຂຶ້ນມາຖ້ວມທາງລຽບຮ້ອຍ ນ້ຳມາໄວກວ່າປົກກະຕິປີນີ້ນະ. ໂອເຄເນາະພີ່ນ້ອງ ມາວັນນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນເນາະ ຄລິບໜ້າພົບກັນໃໝ່ເດີ ສະບາຍດີ.